ຈົ້າ ສະບາຍດີ. ມື້ນີ້ເຮົາມາເບິ່ງສະພາບນ້ຳຂອງເນາະ. ມື້ນີ້ວັນທີ 24 ຕອນນີ້ກໍເວລາ 14:20 ເນາະ ຂອງວັນທີ 24 ເດືອນ 7 ປີ 2025 ເນາະ. ສະພາບນ້ຳຂອງມື້ນີ້ກໍເລີ່ມຂຶ້ນຫຼາຍແລ້ວ ແຕ່ຍັງບໍ່ເຖິງຂີດທີ່ຂັ້ນອັນຕະລາຍເລີຍ. ນ້ຳຂອງຂຶ້ນນີ້ ມີປະຊາຊົນມາຕຶກກະດຸງ. ນີ້ຊິເປັນທ່າດອນຈັນເນາະ ກໍຈະມີຄົນ ມື້ນີ້ກໍມີຄົນມາຫຼາຍ ມາເບິ່ງສະພາບນ້ຳ ຄົນມາເບິ່ງຫຼາຍ. ຕອນນີ້ຟ້າຄຶ້ມເຂົ້າມາເນາະ ຟ້າຄຶ້ມຄືຊິມີຝົນຕົກອີກອະ. ນີ້ມີເຂດເຄື່ອງຫຼິ້ນເນາະ ກະຖ້ວມແລ້ວ ເພິ່ນກຳລັງຂົນເຄື່ອງກັນຂຶ້ນເນາະ. ມື້ນີ້ກະວັນທີ 24 ເດືອນ 7 2025 ເນາະ. ສະພາບເຄື່ອງຫຼິ້ນມັນກຳລັງຂົນຂຶ້ນຈາກນ້ຳ ແລ້ວກະຖ້າເບິ່ງມື້ອື່ນອີກເນາະ ຝົນກຳລັງມາ ນ້ຳທາງພາກເໜືອຈະໄຫຼລົງມາສູ່ນີ້ ຈະເຮັດໃຫ້ນ້ຳຂຶ້ນຕື່ມຫຼາຍສ່ຳໃດ ເຮົາກໍຖ້າເບິ່ງ ດຽວມື້ອື່ນຊິມາອັບເດດ. ຢູ່ຝັ່ງໄທກໍມີຝົນຕົກໜັກອີກເນາະ ສັງເກດ ດຽວນີ້ກຳລັງມີຝົນມາອີກເນາະ ຝົນກຳລັງມາຕົກອີກ. ກໍຍັງບໍ່ໜ້າເປັນຫ່ວງເນາະຕອນນີ້ ຖືວ່າຍັງປອດໄພດີຢູ່ຕອນນີ້. ດຽວນີ້ເພິ່ນກໍຊິມາເກັບແລ້ວ ເຄື່ອງຫຼິ້ນນີ້ຈະຖ້ວມໝົດແລ້ວ ເຄື່ອງຫຼິ້ນມັນຂົນເອົາໄວ້ແຄມຝັ່ງນີ້ ເຄື່ອງຫຼິ້ນເດັກນ້ອຍ. ຕະຫຼາດນີ້ ນ້ຳເລີ່ມ ເພິ່ນຂຸດເຂື່ອນອອກ ນ້ຳຈະສູງກວ່າທາງໄຮ່ນະ. ເຫັນວິກິດຈະເປັນໂອກາດເນາະ ນ້ຳຂຶ້ນຫຼາຍກະ ປະຊາຊົນເພິ່ນມາຍົກກະດຸງ. ໂອ້ ນີ້ໄດ້. ໄດ້ຫຼາຍ ໝານເລີຍ. ເຂົ້າຮອດກ້ອງ ໂອ້ຍ. ຕຶກກະດຸງນ້ຳຂອງ ວັນທີ 24 ເດືອນ 7 ປີ 2025. ໝານຄັກຢູ່ເດ້. ນທະລັກ ລືມຊື່ແລ້ວໄດ້ຂອງຢູ່ນີ້. ຈຸດນີ້ຈະເປັນຫຼັກ 3 ເນາະ ເຂດຫຼັກ 3 ສະພາບນ້ຳຂອງ ສະພາບນ້ຳຂອງຖືວ່າກຳລັງຂຶ້ນສູງເນາະ ຫຼັງຈາກທີ່ມີຝົນຕົກໜັກ ໄດ້ຮັບຜົນກະທົບ. ມີຂີ້ເຫຍື້ອຫຍັງໄຫຼມາຫຼາຍເນາະ ມີຂີ້ເຫຍື້ອ ມີຂອນໄມ້ໄຫຼມາຕາມນ້ຳເນາະ. ຈຸດນີ້ຈະເປັນຈຸດຫຼັກ 3 ເນາະ ໃກ້ກັບໂຮງແຮມແລນມາກ. ເປັນສະພາບນ້ຳຂອງປະຈຳມື້ນີ້ ຄືວ່າກຳລັງຂຶ້ນສູງ ນ້ຳຂອງປັດຈຸບັນນີ້ເນາະ ກໍມີອັດຕາການເພີ່ມຂຶ້ນເລື້ອຍໆ ຈາກນະຄອນຫຼວງວຽງຈັນ ນະຄອນຫຼວງວຽງຈັນ ວັນທີ 24 ເດືອນ 7 ປີ 2025 ສະພາບນ້ຳຂອງກຳລັງເພີ່ມຂຶ້ນ ແຕ່ຍັງບໍ່ເຖິງຂັ້ນເຕືອນໄພເທື່ອເຈົ້າ. ກໍລອງເບິ່ງອີກມື້ໜຶ່ງສອງມື້ ຖ້ານ້ຳຈາກທາງພາກເໜືອໄຫຼລົງມາສົມທົບເນາະ ແຕ່ວ່າມັນຊິມີປະລິມານຫຼາຍສ່ຳໃດ ແລ້ວມັນຊິເຖິງຂັ້ນເຕືອນໄພຫຼືບໍ່ ແລ້ວເຮົາກຳລັງຖ້າຕິດຕາມເບິ່ງ ດຽວຊິມາອັບເດດໃຫ້ອີກເນາະ ຈະເປັນມື້ອື່ນ ຈະເປັນມື້ຕໍ່ໄປ ຂຶ້ນແບບໃດເຮົາຈະມາອັບເດດໃຫ້ຟັງອີກ. ເພາະເມື່ອກີ້ເຮົາກໍໄປເບິ່ງຢູ່ອັນດອນຈັນເນາະ ເບິ່ງຢູ່ຫາດດອນຈັນມາ ຢູ່ຫາດດອນຈັນກໍຖືວ່ານ້ຳເລີ່ມຂຶ້ນແລ້ວ ແຕ່ວ່າເຖິງຂັ້ນຖ້ວມເຄື່ອງຫຼິ້ນຂອງເດັກນ້ອຍຢູ່ເຂດລຸ່ມ ແລ້ວກໍເປັນຕະຫຼາດນາຄາຫັ້ນ ກໍນ້ຳເລີ່ມຊຶມເຂົ້າ ແລ້ວກໍເຈົ້າຂອງເພິ່ນກໍມາຂົນເຄື່ອງຂຶ້ນມ້ຽນມາ ແຕ່ວ່າຢູ່ເຂດຫຼັກ 3 ຫຼັກ 4 ນີ້ ທ່າເຮືອນີ້ ຖືວ່າຍັງບໍ່ມີບັນຫາເນາະ ສາມາດຍັງໃຊ້ໄດ້ ແລ້ວກະນ້ຳຂຶ້ນແບບນີ້ກໍເປັນໂອກາດດີໃຫ້ກັບພໍ່ແມ່ປະຊາຊົນທີ່ເພິ່ນມາຫາປານະ ມາຕຶກກະດຸ້ງ ມາໄຫຼມອງ ແຕ່ວ່າຍັງມາໃສ່ມອງຕຶກກະດຸ້ງ ແຕ່ວ່າຍັງໄດ້ຫຼາຍ. ກໍຕອນນີ້ຝົນກຳລັງຈະຕົກນະ ຝົນຍັງ ຕອນນີ້ຟ້າຄຶ້ມຢູ່ ຄົນກໍໄປກາຍໄປກາຍມາ ເຂົາກໍໄປ ກໍຍັງມີຄົນເຮົາມາແວ່ເບິ່ງຫຼາຍນະ ມາແວ່ຫຼິ້ນເບິ່ງຊົມນ້ຳ. ອ້າວ ຂອບໃຈທີ່ຮັບຊົມເນາະ ຂອບໃຈທີ່ຮັບຊົມຮັບຟັງ ລົບກວນກົດ Subscribe ກົດແຊ ກົດກະດິ່ງຕິດຕາມແດ່ກໍໄດ້ ດຽວເຮົາຈະມາອັບເດດໃຫ້ຟັງ ແລ້ວເຮົາຈະມີເລື່ອງມີຫຍັງມາສູ່ຟັງອີກ ດຽວເຮົາຈະລົງໃໝ່ ຈະ ກໍຂໍຂອບໃຈຫຼາຍໆເນາະ ບາຍບາຍ ຂໍຈາກໄປກ່ອນ ດຽວມື້ໜ້າເຈີກັນໃນຄລິບຕໍ່ໄປ.